ບາຍດີພີ່ນ້ອງປ້ອງປາຍ, ມື້ນີ້ລຸງຮ້ອຍມີງົບປະມານ 300,000 ອອກຕະຫຼາດເນາະ. ໄລ່ອັນເດີແລ ມາເບິ່ງ. ປານິນ 1 ກິໂລ 30,000 ກີບ. ນີ້ໄດ້ປານິນ ປານິນສາມໂຕ ຖືວ່າໂລໜຶ່ງ ເປັນໂຕໜຶ່ງລະ 10,000 ເນາະ, ໂລໜຶ່ງ 30,000. ແລ້ວນົກກະທານີ້ເນາະ, ນົກກະທານີ້ເຈັດໂຕລະ 52,000 ເດ້ 52,000 ເນາະ. ໝາກແຕງມະແໜ່ງ ຫຼືວ່າໝາກແຕງນ້ອຍນີ້ເນາະ 10,000 ເນາະ, ໄດ້ 10,000 ນະ. ໝາກເອືອດ 5,000 ເນາະ, ໄດ້ສ່ຳນີ້ ໝາກເອືອດ 5,000. ນີ້ ໝາກເອືອດເນາະ. ແລ້ວກໍໄດ້ໄສ້ອົ່ວເນາະ, ໄສ້ອົ່ວຫວານສອງແຂ້ວເນາະ, ຖືວ່າແຂ້ວໜຶ່ງລະ 25,000 ເປັນ 50,000 ກີບນີ້ເນາະ, ສອງແຂ້ວ. ແລະໄລ່ຈີນເນາະ, ໄລ່ຈີນນີ້ 100,000 21 ຊຸດລະແສນເນາະ. 100,000 ກໍມີຕັບ ມີ 30 ລືບ ມີອັນເປ້ຍເນາະ, ເອີ້ນຊຸດລະແສນອັນນີ້ ແຕ່ວ່າຊຸດຊອຍຈຸເນາະ, ຊຸດລະແສນອັນນີ້ເນາະ 100,000 ກີບ. ນີ້ ແລ້ວຜັກຫອມບົວກັບຜັກຫອມເຕົ້ານີ້ເນາະ ຫຼືວ່າຜັກຫອມລາບນີ້ 20,000 ກີບເນາະ. ຖືວ່າໄດ້ສ່ຳນີ້ ເງິນງົບປະມານ 300,000 ປາຍນີ້ເນາະ. ສ່ຳນີ້ເນາະ, ຝາກລົດອີກ 5,000 ເນາະ. ໜຶ່ງ ຈີນ ສອງ ຜັກຫອມເນາະ, ແລ້ວກໍສາມ ປານິນເນາະ, ປານິນ ສາມ ປານິນ ສີ່ ນົກກະທາເນາະ ນົກກະທາ, ຫ້າ ໄສ້ອົ່ວ ໄສ້ອົ່ວຫວານ, ຫົກ ໝາກເອືອດ, ເຈັດ ໝາກແຕງເນາະ, ແປດ ຝາກລົດ ຖືວ່າງົບປະມານ 300,000 ເນາະ 300,000 ປາຍ. ຖືວ່າໄດ້ສ່ຳນັ້ນເນາະ. ຍຸກນີ້ອັນໃດກໍແພງພີ່ນ້ອງເອີຍເນາະ, ຖ້າວ່າເຮັດໄດ້ຫັ້ນນະ ປູກເອງເນາະ, ປູກສະເພາະຄົວເຮືອນກໍໄດ້ເນາະ, ເຮັດນານຝັກນານເລີເນາະ. ລຸງຮ້ອຍກໍປູກຄືດຽວເນາະ, ປູກ ອັນເດີທີ່ຍັງປູກບໍ່ໄດ້ຄືໝາກເອືອດນີ້ກໍມັນຍັງບໍ່ເຍີເນາະ, ລຸງຮ້ອຍກໍໄດ້ຊື້ເຂົາກ່ອນ ຊ່ວງທີ່ໝາກເອືອດເຮົາບໍ່ເຮັດເປັນເນາະ. ລຸງຮ້ອຍກໍປູກອັນນີ້ເນາະ. ແລ້ວກໍໄສ້ອົ່ວນີ້ ໄສ້ອົ່ວນີ້ເຮົາເຮັດບໍ່ເປັນ ຈັ່ງຊື້ເຂົາ. ກັບນົກກະທານີ້ເຮົາບໍ່ໄດ້ລ້ຽງ ເຮົາລ້ຽງບໍ່ເປັນກໍຊື້ເຂົາເນາະ, ແຕ່ວ່າຢາກແປງໜ້ອຍໜຶ່ງເນາະ. ໝາກແຕງນີ້ນະ ເຮົາພໍປູກໄດ້ ເຮົາກໍປູກເອົາເນາະ. ແຕ່ວ່າຊ່ວງເວລາມັນຂອງເຮົາບໍ່ເປັນນີ້ ເຮົາກໍຊື້ເຂົາກ່ອນເນາະ. ອັນນີ້ກໍລຸງຮ້ອຍກໍຍັງຊື້ເຂົາເນາະ. ຜັກຫອມບົວນີ້ກໍລຸງຮ້ອຍກໍກຳລັງປູກເນາະ, ຖ້າວ່າປູກແລ້ວ ຜັກຫອມເຕົ້າເຮົາກໍປົງແລ້ວ ເຮົາກໍຫຼຸດຜ່ອນໃນການຊື້ເນາະ. ອັນນີ້ເນາະ ປານິນນີ້ເຮົາລ້ຽງບໍ່ໄດ້ ເຮົາກໍຈຳເປັນໄດ້ຊື້ເຂົາ, ແປ້ງເຮົາກໍໄດ້ກິນແນວເຮົາຢາກເນາະ. ຊີ້ນງົວຊີ້ນຄວາຍນີ້ຄືດຽວເນາະ. ງົວຄວາຍເຮົາບໍ່ມີ ເຮົາຈຳເປັນໄດ້ຊື້ເຂົາເນາະ. ແຕ່ວ່າສິ່ງໃດທີ່ເຮົາປູກໄດ້ ສິ່ງໃດທີ່ເຮົາລ້ຽງໄດ້ ເຮົາລ້ຽງເອົາ ເຮົາປູກເອງເນາະ. ຍຸກນີ້ຍຸກເງິນເຟີ້ເນາະ, ຂອງແພງ ຄ່າແຮງຕ່ຳເນາະ. ກໍຄືວ່າບາງຄົນກໍຊິວ່າ ໂອ້ຍ ມັນກ່ຽວກັບເລື່ອງຄ່າແຮງກັບການຂາຍເຄື່ອງ ກໍກ່ຽວລະວ່າເນາະ. ແລະເງິນເດືອນໜ້ອຍ ໄປຊື້ອັນນີ້ຊະເມັດ ເປັນໜີ້ເປັນສິນ ຄັນບໍ່ພໍຮອດເດືອນ ເພິ່ນວ່າຢືມເຂົາ ອັນນັ້ນລະເຂົາວ່າຄ່າແຮງຕ່ຳເນາະ ຂອງແພງຄ່າແຮງຕ່ຳ. ອັນເດີ ບາງຄົນອາດຈະວ່າ ໂອ້ຍ ມັນກ່ຽວອັນເດີກັບ ຂອງແພງຄ່າແຮງຕ່ຳກໍກ່ຽວລະວ່າ ເງິນເດືອນເຈົ້າໜ້ອຍນີ້ ເຈົ້າໄປຊື້ຂອງກິນນີ້ ສອງສາມເທື່ອໝົດ ບໍ່ຮອດເດືອນ ພັດໄປຢືມໝູ່ຢືມຄູ່ມາເປັນໜີ້ເປັນສິນ. ພີ່ນ້ອງເອີຍ ນີ້ ໄດ້ສ່ຳນີ້ລະ ບໍ່ວ່າຫຼາຍຢາຍຫ່າງ ໄດ້ສ່ຳນີ້ເນາະ.